ແຕ່ກ່ອນເວລາຈະຕັດຫຍ້ານະ ຂ້ອຍກໍຊື້ຈັກຮອນດ້າມາເນາະ ຊື້ນ້ຳມັນເຄື່ອງອີກ ຊື້ນ້ຳມັນແອັດຊັງອີກ ໝົດຫຼາຍແສນຫຼາຍລ້ານຢູ່. ແຕ່ພໍຂ້ອຍຮູ້ວ່າ ໂອ້ ຫ່ານນີ້ມັນມັກກິນຫຍ້າຊັ້ນ. ດຽວນີ້ນີ້ເບິ່ງແມ ເດີ່ນໜ້າບ້ານຂ້ອຍ ເຮືອນຂ້ອຍ ບໍ່ເສຍແມ້ແຕ່ຈັກກີບ. ຊ້ຳບໍ່ໜຳຍັງກິນແຊບອີກເນາະ. ໄຂ່ມັນກໍໜ່ວຍໃຫຍ່ອີກ ໜ່ວຍໜຶ່ງນີ້ ໂອ້ ຄັນເຮັດຄົວບໍ່ເຮັດແກງນີ້ ກິນອີ່ມສອງສາມຄົນພຸ້ນແຫຼະ. ສຳລັບຜູ້ໃດທີ່ວ່າມີໜ້າບ້ານຮົກເດີ ແນະນຳເລີຍນີ້ ເຄື່ອງຕັດຫຍ້າລຸ້ນປະຢັດທີ່ສຸດ ທີ່ມີຢູ່ໃນປະເທດລາວ. ຂ້ອຍມີແປດໂຕ ແຕ່ວ່າເອົາໃຫ້ພໍ່ດອງຢູ່ຫຼັກ 20 ຫັ້ນສີ່ໂຕແລ້ວ ແລ້ວຂ້ອຍຍັງແຕ່ສີ່ໂຕ. ປີໜຶ່ງມັນຈະອອກໄຂ່ສອງເທື່ອເນາະ ແຕ່ວ່າຊ່ວງມັນອອກທີ່ລະດູຝົນນີ້ລະ ເຮົາເອົາມາຕົ້ມກິນເລີຍ ບໍ່ໃຫ້ມັນຟັກກໍໄດ້ ເພາະວ່າຂ້ອຍລອງເບິ່ງແລ້ວໝົດລະ ມັນບໍ່ອອກ ແບບວ່າມັນຍາມຝົນຕົກເນາະ ເຖິງວ່າເຮົາຊິໃຫ້ມັນຟັກຢູ່ຮົ່ມກໍຢ່າ ເຮົາເຮັດໃຫ້ມັນຮົ່ມສ່ຳໃດກໍຢ່າ ຄັນວ່າເຮົາໃຫ້ມັນຟັກນະ ຄືຕອນມັນອອກມາກິນອາຫານຫັ້ນນະ ແລ້ວກະໂຕມັນ ມັນປຽກ ມັນຖືກນ້ຳເນາະ ເວລາມັນເຂົ້າໄປຟັກແລ້ວມັນຖືກໄຂ່ຫັ້ນ ແລ້ວເຮັດໃຫ້ໄຂ່ນັ້ນປຽກ ແລ້ວມັນຊິເປັນໄຂ່ເນົ່າຫັ້ນນະ. ແລ້ວມີແຕ່ວ່າເຮົາຊິເອົາຕອນທີ່ວ່າມັນໄຂ່ຊ່ວງລະດູແລ້ງ ຫຼືວ່າລະດູໜາວ. ຄັນມັນໄຂ່ຊ່ວງນີ້ນີ້ລະ ເຮົາລະໃຫ້ມັນຟັກເລີຍ ແລ້ວມັນຈຶ່ງຊິອອກ. ຄັນສຳລັບຜູ້ໃດລ້ຽງຫ່ານເນາະ ເໝາະສົມທີ່ສຸດເລີຍ. ຜູ້ໃດທີ່ວ່າມີໜ້າບ້ານທີ່ວ່າຮົກເຮືອ ຕ້ອງໄດ້ເສຍເງິນຊື້ຈັກຕັດຫຍ້ານີ້ລະ ມັນເອົາມັນນີ້ ແລະ ມັນນີ້ມີໜ້າທີ່ສຳຄັນອີກອັນໜຶ່ງ ກໍຄືຜູ້ເຝົ້າເຮືອນທີ່ດີທີ່ສຸດເນີ. ຄົນທີ່ເວົ້າວ່າໝານີ້ເຝົ້າເຮືອນດີທີ່ສຸດນີ້ ແມ່ນບໍ່ສູ້ມັນນີ້ເດີ. ມັນນີ້ຄືຜູ້ເຝົ້າເຮືອນທີ່ວ່າດີທີ່ສຸດເລີຍ ເພາະມັນບໍ່ໄດ້ສົນວ່າເປັນເຈົ້າຂອງບໍ່ ຫຼືວ່າເປັນຜູ້ໃດ ວ່າແຕ່ຄົນມາ ແຕ່ສັດມາ ແມ່ນສຽງມັນຂຶ້ນກ່ອນລະ ສຽງມັນນະ ຢູ່ລະດັບໄກວ່າເປັນຫຼັກສອງຫຼັກນີ້ກໍຍັງໄດ້ຍິນສຽງມັນນະ. ຄືໝານີ້ແບບວ່າຄັນຄົນຮູ້ຈັກ ຫຼືວ່າຄົນທີ່ວ່າເຄີຍມາເຮືອນເຮົາແລ້ວນີ້ ໝານີ້ບໍ່ເຫົ່າໃດ ແຕ່ວ່າບັກນີ້ນີ້ ໂອ້ຍ ວ່າແຕ່ຄົນເຂົ້າມາຄືນີ້ ເຮືອນຂ້ອຍນີ້ ຄົນເຂົ້າມາເດີ່ນເຮືອນນີ້ ແມ່ນໃຜມັນກໍບໍ່ໄດ້ສົນແລ້ວ ສຽງມັນອາກ ຈົນວ່າແສບຮອດຫູພຸ້ນແຫຼະ. ນີ້ ອັນນີ້ປະໂຫຍດທີ່ສຸດ ແລະ ມັນນີ້ກໍທົນທີ່ສຸດອີກ. ຖ້າທຽບໃສ່ໄກ່ໃສ່ເປັດນີ້ນະ ເປັດໄກ່ນີ້ມັນຢາກເປັນອັນນີ້ອັນນັ້ນໃດ ແຕ່ວ່າມັນນີ້ສະບາຍ ເຂົາເຈົ້າເປັນຫຍັງມັນກໍລົງອາບນ້ຳສະບາຍ ລອຍນ້ຳສະບາຍ ສິດຢູ່ມັນນະ ບໍ່ມີແລ້ວ ວ່າຊິເປັນນີ້ເປັນນັ້ນນຳເຂົາຫັ້ນນະ. ບໍ່ມີທາງ. ແນະນຳເດີ ຜູ້ໃດທີ່ວ່າມີອັນໜ້າບ້ານຮົກນະ ໃຊ້ເຄື່ອງຕັດຫຍ້າດຸ່ນນີ້ດີທີ່ສຸດ. ລາຄາກະຖືກອີກ ລາຄາຫຼັກແສນອີກ ມັນບໍ່ແມ່ນຫຼັກລ້ານຄືແນວຮອນດ້າ. ຢູ່ບ້ານຂ້ອຍນີ້ ຮອນດ້ານີ້ຄືຊ່ວງແລ້ວນີ້ ພີ່ນ້ອງຂ້ອຍຊື້ມາຕັດຄັນນາ 7 ລ້ານ 8 ລ້ານ. ໂອ້ໂທ້ ວ່າມາຊື້ຮອນດ້າອັນນີ້ນີ້ ມັນກະໄດ້ຈັກກີ່ເຄື່ອງແລ້ວ ສ່ຳຊິຕັດແຫຼະ ຄັນວ່າໄປຈົກເງິນຮອດ 7 ລ້ານ 8 ລ້ານນະ. ອັນນີ້ຮອນດ້າກູດ ຍີ່ຫໍ້ມັນ.